ພິທີປະກາດການຍົກຍ້າຍແຕ່ງຕັ້ງນາຍຕຳຫຼວດນຳພາບັນຊາຂັ້ນກົມ ແລະ ທຽບເທົ່າ ທີ່ຂຶ້ນກັບກົມໃຫຍ່ພະລາທິການ ກະຊວງປ້ອງກັນຄວາມສະຫງົບ. ໃນທ້າຍອາທິດທີ່ຜ່ານມາ, ກົມໃຫຍ່ພະລາທິການ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປະກາດການຍົກຍ້າຍແຕ່ງຕັ້ງນາຍຕຳຫຼວດນຳພາບັນຊາຂັ້ນກົມ ແລະ ທຽບເທົ່າ ທີ່ຂຶ້ນກັບກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ໂດຍການເຂົ້າຮ່ວມເປັນປະທານຂອງທ່ານ ພົນຈັດຕະວາ ໜູຈອນ ກ້ອນທອງດຳ ຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບ, ມີຄະນະພັກກົມໃຫຍ່, ຫົວໜ້າ, ຮອງຫົວໜ້າກົມ ພ້ອມດ້ວຍພະນັກງານຫຼັກແຫຼ່ງອ້ອມຂ້າງກົມໃຫຍ່ພະລາທິການເຂົ້າຮ່ວມ. ທ່ານພັນເອກ ສີທອນ ພິມສີວົງ ຫົວໜ້າຫ້ອງການເມືອງປ້ອງກັນຄວາມສະຫງົບ ໄດ້ຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍນາຍຕຳຫຼວດທີ່ຂຶ້ນກັບກົມໃຫຍ່ພະລາທິການ ສະບັບເລກທີ 852/ປກສ ລົງວັນທີ 25 ເມສາ 2025. ໃນນັ້ນໄດ້ຍົກຍ້າຍສະຫາຍພັນເອກ ນາງ ຈຳປາທອງ ເຄນສຸລິນ ຈາກກົມການເງິນໄປຮັບໜ້າທີ່ໃໝ່ຢູ່ກົມຄຸ້ມຄອງການຜະລິດທຸລະກິດ, ສະຫາຍພັນໂທ ລິມສຸລິເພັດ ສົມວັນໄຊ ຈາກກົມຄຸ້ມຄອງການຜະລິດທຸລະກິດ ໄປຮັບໜ້າທີ່ໃໝ່ຢູ່ຫ້ອງການເມືອງ. ຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍນາຍທະຫານຢູ່ກົມການເງິນ ກະຊວງປ້ອງກັນປະເທດ ໄປໃຫ້ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2030/ກມທ ລົງວັນທີ 23 ເມສາ 2025. ຍົກຍ້າຍສະຫາຍພັນໂທ ຈັດຕຸພອນ ຫຼ້າຄຳຟອງ ໄປຢູ່ກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ຂໍ້ຕົກລົງວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກົມໃຫຍ່ພະລາທິການ ສະບັບເລກທີ 854/ປກສ ລົງວັນທີ 25 ເມສາ 2025. ໃນນັ້ນແຕ່ງຕັ້ງສະຫາຍພັນໂທ ລິມສຸລິເພັດ ສົມວັນໄຊ ເປັນຮອງຫົວໜ້າຫ້ອງການເມືອງ, ສະຫາຍພັນເອກ ນາງ ຈຳປາທອງ ເຄນສຸລິນ ເປັນຮອງຫົວໜ້າກົມຄຸ້ມຄອງການຜະລິດທຸລະກິດ, ສະຫາຍພັນໂທ ຈັດຕຸພອນ ຫຼ້າຄຳຟອງ ເປັນຮອງຫົວໜ້າກົມການເງິນ. ຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍນາຍຕຳຫຼວດທີ່ຂຶ້ນກັບກົມໃຫຍ່ພະລາທິການ ສະບັບເລກທີ 1566/ກມປສ ລົງວັນທີ 26 ມີນາ 2025. ຍົກຍ້າຍສະຫາຍວ່າທີ່ນາງ ລັດສະໝີ ພົມມະວົງສາ ຈາກໂຮງໝໍ 5 ເມສາ ໄປຢູ່ກອງບັນຊາການ ປກສ ນະຄອນຫຼວງວຽງຈັນ. ໃນທ້າຍພິທີ, ທ່ານ ພົນຈັດຕະວາ ໜູຈອນ ກ້ອນທອງດຳ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານແຕ່ລະສະຫາຍທີ່ໄດ້ເຮັດສຳເລັດໜ້າທີ່ໃນໄລຍະຜ່ານມາ, ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງ ແລະ ຍົກຍ້າຍໄປຮັບໜ້າທີ່ໃໝ່. ທ່ານໄດ້ກ່າວຕື່ມວ່າ ການຍົກຍ້າຍ ຫຼື ແຕ່ງຕັ້ງຄັ້ງນີ້ ຍ້ອນຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ ແລະ ເປັນການປັບປຸງລະບົບກົງຈັກການນຳພາບັນຊາໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ສາມາດເຮັດສຳເລັດໜ້າທີ່ວຽກງານທີ່ມອບໝາຍໃຫ້ ແລະ ຫວັງຢ່າງຍິ່ງວ່າ ບັນດາສະຫາຍທີ່ຖືກແຕ່ງຕັ້ງ ແລະ ຍົກຍ້າຍໃນຄັ້ງນີ້ ຈົ່ງພ້ອມກັນສຸມທຸກສະຕິປັນຍາໃສ່ໜ້າທີ່ວຽກງານຂອງຕົນທີ່ຖືກມອບໝາຍ ໃຫ້ມີໝາກຜົນສຳເລັດ ແລະ ເຕີບໃຫຍ່ຢ່າງບໍ່ຢຸດຢັ້ງ.